ສະບາຍດີຊາວໂລກເນາະ, ມື້ນີ້ບ່າວຫີນມາຮັບຈ້າງເກັບສົ້ມເນາະ ຫຼືວ່າເກັບບັກກ້ຽງນີ້ເນາະ. ນີ້ ຕອນນີ້ຢູ່ສວນບັກກ້ຽງເດ້ນີ້ເນາະ. ຄືຫຼັງຈາກປີໃໝ່ເນາະ ບ່າວຫີນກະມີໂປຣເຈັກເນາະ ກະໄດ້ຮັບຈ້າງເນາະ ຮັບຈ້າງເກັບໝາກກ້ຽງ. ນີ້ ງາມເລີຍ ລືມບໍ່ໄດ້ເອົາກ້ອງໂກໂປຣມາຖ່າຍເນາະ. ໂອ້ ສຸດຍອດຄວາມງາມ ຢູ່ໃນຈໍອາດຈະບໍ່ເຫັນງາມປານໃດແຫຼະເນາະ, ແຕ່ວ່າໃນຕົວຈິງນີ້ຮັບຮອງເລີຍວ່າງາມເລີຍເນາະ, ວ່າມັນຢູ່ຕ່ຳເນາະ. ສຸດຍອດ. ໂອ້ຍ ເສຍດາຍບໍ່ໄດ້ເອົາກ້ອງມາຖ່າຍຮູບເດ້ເນາະ, ໂທລະສັບມັນບໍ່ຄ່ອຍງາມປານໃດຫັ້ນນະ, ມັນລາຄາຖືກນະ. ກ້ອງມີແຕ່ເທົ່າໃດລ້ານ 16 ລ້ານໜຶ່ງບໍ ກ້ອງ. ເຮີ້ຍ ເສຍດາຍ. ດຽວຈະພາຊົມບັນຍາກາດເນາະ ຢູ່ສວນນີ້ກ່ອນເນາະ ວ່າມັນເປັນແນວໃດເນາະ. ກະອ້ອມຮອບນີ້ມີແຕ່ໝາກກ້ຽງຫັ້ນແຫຼະເນາະ, ແຕ່ຈະຖ່າຍໃຫ້ເບິ່ງເນາະ ແຕ່ລະພວງ ແຕ່ລະຕົ້ນ ຕົ້ນ ຊີ້ນະເນາະ. ດຽວຈະຖ່າຍໃຫ້ເບິ່ງເນາະ, ໝາກກ້ຽງງາມ ໜ່ວຍໃຫຍ່ອີກເນາະ. ໂອ້ ຕ່ຳໆແບບນີ້ເລີຍ ໜ່ວຍກະ ນີ້ ໂອບມືໜຶ່ງເນາະ. ໂອ້ໂຫ ງາມ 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 ແລ້ວກະເຕັມເນາະ. ໂອ້ ສຸດຍອດ. ເປັນຈັ່ງໃດບັນຍາກາດສວນໝາກກ້ຽງນີ້ ງາມບໍ່? ຢູ່ໃນພາບອາດຈະບໍ່ປານໃດເລີຍເນາະ, ແຕ່ວ່າຖ້າມີໂອກາດເນາະ ກະຢາກໃຫ້ມາຊົມເບິ່ງເນາະວ່າມັນເປັນແນວໃດແທ້ເນາະ, ມັນງາມແທ້ເດ້. ເບິ່ງແມ ເຕັມແຕ່ສວນ ເຕັມແຕ່ໝາກກ້ຽງນີ້. ໂອ້ 360 ອົງສາ ມີແຕ່ໝາກກ້ຽງ ສຸດຍອດ. ໂອ້ ສຸດຍອດຄວາມງາມ ຄວາມຕ່ຳນີ້ ຄວາມຕ່ຳຢູ່ນີ້ນີ້. ໝາກຕ່ຳໆ ກໍເປັນລະ ເຕັມ ເຕັມ ເຕັມໄປດ້ວຍໝາກກ້ຽງ. ໂອ້ ເສຍດາຍບໍ່ໄດ້ເອົາກ້ອງງາມມາເນາະ. ເປັນພວງໃຫຍ່ໆເລີຍ. ໜ້າອອນຊອນແທ້ເດ້. ທາງນີ້ງາມ. ງາມ ງາມ ງາມ. ໂອ້ ບໍ່ຄິດວ່າຈະມີຫຼາຍປານນີ້ເນາະ, ບໍ່ຄິດວ່າຈະຫຼາຍປານນີ້. ເຕັມ ໂອ້ ມີຮັງນົກເດ້. ຮັງນົກເລີຍນີ້. ນີ້ ງາມ. ລອງຊີມໝາກງາມໆເບິ່ງເນາະ ວ່າມັນຈະແຊບ ຫຼື ຫວານສ່ຳໃດເນາະ. ລອງກິນເບິ່ງກ່ອນ. ປອກເປືອກມາແລ້ວ. ຫວານດີເນາະ. ໂອ້ ວຽງຕານະເກມນີ້ ໂອ້.